ວິທີການເສັງລົດບັນທຸກ ນັ້ນກໍຄືຫ້ອງ C ເນາະ, ປະເພດລົດບັນທຸກເນາະ, ຊິໃສ່ລົດຄັນນີ້ເດີ. ເມື່ອລົດຈອດຢູ່ເນາະ, ໄຂປະຕູເຂົ້າໄປເນາະ. ແລ້ວອັດປະຕູເດີ, ດຽວເຮົາຊິບອກວິທີການເຂົ້າເລກຕ່າງໆເນາະ, ເພື່ອບາງຄົນບໍ່ລຶ້ງລົດເນາະ. ລົດມາແລ້ວໃຫ້ຮັດສາຍເຂັມຂັດນິລະໄພ ຫຼືວ່າສາຍເບວເນາະ. ໂອເຄ ຈາກນັ້ນໃຫ້ປົດເບກມືເນາະ, ເບກມືຕົວນີ້ເນາະ. ເຈົ້າ ແລ້ວກໍເຮົາມາເບິ່ງເລື່ອງເລກນຳກັນເນາະ ວ່າເລກມີຫຍັງແດ່. ດຽວໃຫ້ອາຈານເພິ່ນອະທິບາຍເດີ. ລອງເບິ່ງໃນເລກກ່ອນວ່າເລກຫຍັງແດ່ເນາະ. ເລກມັນຈະມີຢູ່ຫົກເລກເນາະ, ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. ເຮົາຊິໃສ່ ເຈັດເປັນເລກຖອຍເນາະ. ເຮົາຊິໃສ່ແຕ່ເລກໜຶ່ງ ເລກສອງເນາະ. ຕົວນີ້ຄັນເລກຢູ່ເຄິ່ງກາງເນາະ, ຕໍ່ມາກັກທີໜຶ່ງນີ້ມັນຈະເປັນເລກສອງກັບເລກສາມເນາະ, ກັກທີສອງນີ້ເລກຖອຍກັບເລກໜຶ່ງເນາະ. ສິ່ງສຳຄັນ ເພາະວ່າຜູ້ບາງຄົນບໍ່ລຶ້ງເລກແຫຼະ ເຂົ້າເລກຜິດເນາະ, ຄິດວ່າເລກສອງນີ້ເປັນເລກຖອຍເຂົ້າເນາະ. ຄັນປົກກະຕິເຂົ້າເລກຖອຍມັນຈະດັງເນາະ ຄັນເຮົາຕິດຈັກເນາະ. ຕິດຈັກເບິ່ງເນາະ, ຕ້ອງເບິ່ງເປັນເລກວ່າງກ່ອນເນາະ ແລ້ວຕິດຈັກເນາະ. ຖ້າວ່າລົດຕິດຈັກຢູ່ກໍສາມາດຂຶ້ນໄດ້ເລີຍເນາະ. ນີ້ ຕົວນີ້ຢູ່ເຄິ່ງກາງເນາະ, ກັກທີໜຶ່ງແມ່ນເລກສອງກັບເລກສາມເນາະ, ກັກທີສອງເລກຖອຍກັບເລກໜຶ່ງ. ເອົາ ເຮົາຈະເຂົ້າເລກຖອຍ ມັນຈະຕ້ອງດັງເນາະ. ມັນຈະຕ້ອງດັງເນາະ. ໂອເຄ ເລກໜຶ່ງກໍເຊັ່ນດຽວກັນ, ເລກໜຶ່ງກໍດຶງກົງກັນຂ້າມເລີຍ. ໂອເຄ ແຕ່ຍູ້ໃຫ້ຈ້ຳກັກທີສອງເນາະ. ຄັບ ນີ້ຄືເລກໜຶ່ງ ຈະໄຫຼເນາະ. ໂອເຄ ໂອເຄເນາະ. ອັນນີ້ຄືວິທີການເຂົ້າລົດເນາະ. ແລ້ວເຮົາຊິມາເບິ່ງວ່າວິທີການແລ່ນຕາມເດີ່ນນີ້ມີຫຍັງແດ່ເນາະ. ມີພາກບັງຄັບຢູ່ຫ້າພາກເນາະ. ອອກແລ້ວເນາະ, ມາຕາມສວນຈະລາຈອນນີ້ເນາະ. ພາກບັງຄັບທີໜຶ່ງຄືເສັ້ນຢຸດເນາະ, ຈະເຫັນເສັ້ນຢຸດຢູ່ນີ້, ໃຫ້ຢຸດຢູ່ໃນໄລຍະເວລາ 5 ວິເນາະ. ແລ້ວຫົວລົດກັບທ້າຍລົດຢູ່ປະມານນີ້ເນາະ, ກໍຄື 30 ຫາ 1 ເມັດເນາະ. ຢຸດປະມານ 5 ວິ ແລ້ວກໍເຄື່ອນໄປໄດ້ເລີຍ. ອັນນີ້ຄືເສັ້ນຢຸດເນາະ, ພາກບັງຄັບທີໜຶ່ງ. ພາກບັງຄັບທີສອງຄືຕົວ Z ມັນຈະເປັນໂຄ້ງຫັກສອກເນາະ, ນີ້ເນາະ, ເປັນໂຄ້ງຫັກສອກ, ໂຄ້ງຫັກສອກເນາະ. ອັນນີ້ຄືພາກບັງຄັບທີສອງ ກໍຄືຕົວ Z ນີ້ເນາະ, ຈະເປັນການ ນີ້ເນາະ, ຈະເປັນຮູບຫັກສອກວ່າຊັ້ນຊະ. ໂອເຄ ຍັງບໍ່ທັນໝົດເນາະ. ນີ້ຄືຕົວ Z ຈະຕ້ອງໄປຮອດພຸ້ນເນາະ, ໄປຮອດທາງນີ້ເນາະ. ຖ້າໂຄ້ງຕົວນີ້ແລ້ວກໍຖືວ່າຈົບພາກບັງຄັບທີສອງເນາະ, ກໍຄືຕົວ Z ນີ້ເນາະ, ຕົວ Z ໂຄ້ງມາແລ້ວເນາະ, ໂຄ້ງມາລັກສະນະແນວນີ້ຕາມເດີ່ນເນາະ, ຕາມຕົວຈະລາຈອນ. ພາກບັງຄັບຕົວທີສາມກໍຄືຕົວ S ເນາະ, ຕົວ S ອັນນີ້ຄືຕົວ S ເນາະ, ນີ້ເນາະ ຕົວ S. ຫ້າມຢຽບເສັ້ນ ຫ້າມຢຽບທໍ່ເນາະ, ບໍ່ຊັ້ນຊິຖືກຕັດຄະແນນເນາະ. ນີ້ຄືເຂົ້າຕົວ S ເນາະ, ຍັງບໍ່ທັນໝົດເນາະ ຕົວ S ຈະໂຄ້ງລັກສະນະແນວນີ້ເນາະ ຕົວ S. ນີ້ຄືຕົວ S. ເຂົ້າຕົວ S ແລ້ວເນາະ, ຕົວຕໍ່ໄປເນາະ ກໍຄືຕົວ T ນີ້ເນາະ. ອັນນີ້ຄືວິດຕົວ S ແລ້ວເນາະ, ຕົວ S ແລ້ວເນາະ. ເມື່ອເຂົ້າຕົວ T ນີ້ ຈະມີແຍກເບື້ອງນີ້ເນາະ, ໃຫ້ຕີໄຟສັນຍານເນາະ, ຕີໄຟສັນຍານເຂົ້າເນາະ, ເຂົ້າກ່ອນ ຫ້າມໄປຊື່ເດີ. ນີ້ເນາະ ເຂົ້າໄປ ໝາຍຄວາມວ່າເອົາລົດໄປເຖິງໜ້າພຸ້ນເນາະ, ຕາມສວນນີ້ເນາະ, ແລ້ວກໍຖອຍຫຼັງເພື່ອຈະອ້ຽວອອກເນາະ. ອັນນີ້ເນາະ ຈະເຫັນເປັນຮູບເດີ່ນຢູ່ເນາະ, ແລ້ວຕີໄຟສັນຍານລ້ຽວເນາະ. ໂອເຄ ໝາຍຄວາມວ່າຖອຍຫຼັງເຂົ້າໄປແລ້ວກໍອອກເນາະ. ນີ້ເນາະ ຈະມີການຕີໄຟສັນຍານເດີ. ອຍເຂົ້າໄປເນາະ ບໍ່ໃຫ້ຢຽບເສັ້ນ ບໍ່ໃຫ້ຢຽບສາຍເນາະ ບໍ່ໃຫ້ຢຽບທໍ່ນີ້ເນາະ ຈະເປັນລັກສະນະຈັ່ງຊີ້ ເຂົ້າມາ. ເມື່ອເຂົ້າມາແລ້ວໃຫ້ວິດ ວິດເນາະນີ້ເນາະ ວິດແລ້ວສາມາດທີ່ຈະອອກໜ້າໄດ້ ຕີໄຟສັນຍານລ້ຽວຊ້າຍເນາະ ແລ້ວອອກມາເລີຍ ນີ້ເນາະ ອອກມາ ອອກມາເບື້ອງນີ້ກໍຕີໄຟສັນຍານເບື້ອງຂວາເນາະ ຕີໄຟສັນຍານເບື້ອງຂວານີ້ເນາະ. ຕົວນີ້ຄືເອີ້ນວ່າຕົວເຕເນາະ ຕົວສຸດທ້າຍກໍຄືຕົວເຊເນາະ ຕົວເຊນີ້ກໍໃຫ້ໄປໜ້າເນາະ ໄປໜ້າສ່ຳຄືຖອຍຫຼັງເຂົ້າມາເນາະ ລັກສະນະແນວນີ້ເນາະ ກໍຈະເຫັນວ່າລາວໄປທາງໜ້າແລ້ວ ແລ້ວຊິຖອຍຫຼັງເຂົ້າມາເພື່ອຈະຢຽບເສັ້ນ ເສັ້ນທີ່ຢູ່ດ້ານໃນເນາະ ຫ້າມຢຽບເສັ້ນດ້ານນອກເດັດຂາດເນາະ. ຕີໄຟສັນຍານເຂົ້າມາເນາະ ເມື່ອຕີໄຟສັນຍານເຂົ້າມາແລ້ວເນາະ ເຫັນວ່າເຮົາຈະຕ້ອງເອົາຕີນຫຼັງກັບຕີນໜ້າທີ່ຢູ່ເບື້ອງຂວາມືນີ້ເນາະ ຂອງຄົນຂັບນີ້ ໃຫ້ຢຽບເສັ້ນໃນນີ້ທັງສອງຂ້າງເນາະ ແລ້ວສາມາດເອົາລົດອອກມາໄດ້ເນາະ. ອັນນີ້ກໍຄືຈະຢຽບແລ້ວເນາະ ຈະຢຽບແລ້ວ ຈະຢຽບແລ້ວເນາະ. ລັກສະນະນີ້ຖືວ່າຢຽບແລ້ວເນາະ ຢຽບແລ້ວ ແຕ່ວ່າອອກບໍ່ໄດ້ເນາະ ອອກບໍ່ໄດ້ ເພິ່ນກໍຈະຖອຍ ຖອຍເພື່ອໃຫ້ລົດອອກໄດ້ເນາະ ຖອຍອອກໜ້ອຍໜຶ່ງເນາະ. ຮູບແບບຈະອອກມາລັກສະນະແນວນີ້ເນາະ ທັງໜ້າທັງຫຼັງເນາະ ແລ້ວກໍຫັກຕີນລົດໃຫ້ມັນຊື່ ຢຽບໃຫ້ເສັ້ນຂະໜານກັນເນາະ ລັກສະນະແນວນີ້ເນາະ. ອັນນີ້ຄືຖືວ່າສອບຜ່ານເນາະ ໄດ້ແລ້ວເນາະ. ກະຊິມີຕົວນີ້ຕົວດຽວເນາະ ຍາກ ເຮົາສາມາດແກ້ໄຂໄດ້ຄື ເຕີດໄປທາງໜ້າໄດ້ສາມເທື່ອ ຖອຍຫຼັງໄດ້ສາມເທື່ອເນາະ. ຖ້າວ່າກາຍນັ້ນກໍຄືຕ້ອງອອກແລ້ວ ຖືວ່າບໍ່ຜ່ານເນາະ. ຈາກນັ້ນເມື່ອເຮົາເຂົ້າໄດ້ແລ້ວ ກະວ່າອອກໄດ້ ຕີໄຟສັນຍານອອກ ຖືວ່າຈົບເນາະ. ຕີໄຟສັນຍານອອກ ກໍຖືວ່າສຳເລັດເນາະ.